ມາຊົມພາບບັນຍາກາດງານປະກວດ Mister Working Man International 2019 ເຊິ່ງຈັດຂຶ້ນໃນຄ່ຳຄືນຂອງວັນຈັນທີ່ຜ່ານມາທີ່ບາງກອກ ປະເທດໄທ. ໃນການປະກວດໃນຄັ້ງນີ້ກໍມີໜຸ່ມຫຼໍ່ຈາກທົ່ວໂລກເຂົ້າຮ່ວມປະກວດເຖິງ 14 ປະເທດ ເພື່ອຮ່ວມແລກປ່ຽນວັດທະນະທຳມິດຕະພາບທີ່ດີເຊິ່ງກັນແລະກັນ. ສຳລັບເວທີນີ້ກໍມີໜຸ່ມຫຼໍ່ຈາກປະເທດລາວເຂົ້າຮ່ວມປະກວດ ເພື່ອເຜີຍແຜ່ຄວາມເປັນລາວໃຫ້ໂລກໄດ້ຮູ້ຈັກປະເທດລາວຫຼາຍຂຶ້ນ. ຜ່ານທາງໜຸ່ມລາວຄົນນີ້, ໜຸ່ມຕ້າ ພິມມະສອນ ສິງສະຫວັນ ທີ່ຖືກຄັດເລືອກໃຫ້ເປັນຕົວແທນຂອງໜຸ່ມລາວເຂົ້າຮ່ວມປະກວດ Mister Working Man International 2019 ແລະ ການປະກວດໃນຄ່ຳຄືນຂອງວັນຈັນທີ່ຜ່ານມາ, ໜຸ່ມຕ້າກໍບໍ່ເຮັດໃຫ້ແຟນໆຕ້ອງຜິດຫວັງ, ຄວ້າລາງວັນພິເສດມາເຖິງສອງລາງວັນໃຫ້ກັບແຟນໆຊາວລາວ. ລາງວັນທຳອິດທີ່ຍາດມາໄດ້ ລາງວັນໜຸ່ມອັດທະຍາໄສດີ ຫຼື Mister Friendly Guy ແລະ ລາງວັນທີສອງທີ່ຍາດມາໄດ້ກໍແມ່ນລາງວັນທູດສາຍສຳພັນລະຫວ່າງລາວໄທ ຫຼື Ambassador Relationship ໄທລາວ. ສຳລັບເວທີນີ້ ໜຸ່ມຕ້າກໍຜ່ານເຂົ້າໄປໄດ້ພຽງຮອບ 10 ຄົນສຸດທ້າຍເທົ່ານັ້ນ, ບໍ່ສາມາດຍາດສາຍສະພາຍມາຝາກແຟນໆຊາວລາວໄດ້. ແລະ ການປະກວດໃນປີນີ້ ໜຸ່ມຫຼໍ່ທີ່ຄວ້າລາງວັນ Mister Working Man International 2019 ຄົນທຳອິດໄດ້ແກ່ໜຸ່ມຫຼໍ່ຈາກປະເທດຟີລິບປິນ. ສ່ວນຮອງອັນດັບໜຶ່ງກໍຕົກເປັນຂອງໜຸ່ມຫຼໍ່ຈາກປະເທດອາເມລິກາ. ແລະ ນີ້ກໍແມ່ນພາບບັນຍາກາດທັງໝົດທີ່ເຮົານຳມາຝາກກັນກັບການປະກວດຊາຍຫຼໍ່ລະດັບໂລກໃນເວທີ Mister Working Man International 2019.